ເອົາ ພີ່ນ້ອງເອີຍເນາະ ບ່າວວຽງເອງກໍຊິມາຕອບຄຳຖາມຂອງ FC ເນາະ ເປັນຫຍັງແມ່ມຸດຈັ່ງບໍ່ມາໃນມື້ຍໍເຮືອນເນາະ ພີ່ນ້ອງເນາະ. ອັນນີ້ກໍ FC ຫຼາຍໆຄົນກໍແມ່ນ ກໍຄືຊິເຫັນນັ້ນລະ ພີ່ນ້ອງເອີຍເນາະ. ເພິ່ນວ່າເພິ່ນຍາກວຽກເນາະ ເຮັດວຽກເຮັດງານຂອງເພິ່ນ ແລ້ວກະທາງພໍ່ຈ້ອຍກະ ບາງເທື່ອກະເວົ້າຢ່າ ບາງເທື່ອກະເວົ້າເຮັດ ບາງເທື່ອກະເວົ້າບໍ່ເຮັດນະ ເວົ້າຄືເຮັດດິ້ນ ພີ່ນ້ອງເອີຍ. ແຕ່ບາງຄົນ FC ເພິ່ນບໍ່ເຂົ້າໃຈ ເພິ່ນຄິດວ່າເຮົານີ້ໃຫ້ທາງພໍ່ຈ້ອຍລາວເປັນຫົວໜ້າງານຢູ່ຫັ້ນ ມັນບໍ່ແມ່ນ ພີ່ນ້ອງເອີຍເນາະ. ຄືລາວກະ ທີ່ວ່າເຮົາເອົາລາວມາເຮັດ ກະຄືວ່າຢາກໃຫ້ລາວນີ້ມີລາຍໄດ້ເນາະ ຢາກໃຫ້ລາວນີ້ມີເງິນພໍໄດ້ຊື້ຢາສອກຢາສູບລາວຫັ້ນແຫຼະ. ແຕ່ວ່າເນາະ ຖ້າວ່າລາວຊິຢ່າກະເຮົາບໍ່ໄດ້ວ່າລາວ ແລ້ວແຕ່ລາວເນາະ ໃຈລາວ ພີ່ນ້ອງ ບໍ່ມີໃຜບັງຄັບໃຈໃຜ. ຖ້າໃຜຢາກເຮັດກະຄືເຮັດ ຖ້າໃຜບໍ່ຢາກເຮັດກະຄືບໍ່ເຮັດເນາະ ພີ່ນ້ອງເນາະ. ແຕ່ວ່າລາວເວົ້າສອງຢ່າງ ດຽວເຮັດ ດຽວວ່າບໍ່ເຮັດ ດຽວວ່າເວົ້າດິ້ນ ດຽວວ່າອັນນັ້ນຫັ້ນນະ ພີ່ນ້ອງ. ອັນນີ້ກໍຄືວ່າແລ້ວແຕ່ FC ເບິ່ງເນາະ ພີ່ນ້ອງເນາະ ກໍມີແຕ່ວ່າຕັດສິນໃຈເນາະ ພີ່ນ້ອງເນາະ ຂຶ້ນຢູ່ກັບຄວາມຕັດສິນໃຈຂອງລາວແຫຼະ. ຖ້າລາວສູ້ງານ ລາວກໍຊິເຮັດງານນີ້ຈົບເນາະ ພີ່ນ້ອງ. ແຕ່ວ່າທາງຄືລຸງປອນນີ້ກໍ ຖ້າມີຜູ້ພາເຮັດ ລາວເຮັດເນາະ ເພາະວ່າລາວບໍ່ເຄີຍເຮັດ ລາວວ່າເນາະ ພີ່ນ້ອງ. ຈັ່ງໃດກໍເບິ່ງກັນ ພີ່ນ້ອງເອີຍເນາະ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ເອົ້າ ອົມນົມຫຍັງອັນນີ້? ພໍ່ຕູ້ແມ່ຕູ້ເພິ່ນໃຫ້ນະ. ສະບາຍດີກ່ອນ. ສະບາຍດີປ້າລຸງ. ພໍ່ຕູ້ແມ່ຕູ້. ແມ່ຕູ້ພໍ່ຕູ້ ເວົ້າຈະດີ. ແມ່ຕູ້ພໍ່ຕູ້. ບິວຕີ້ເດີ. ບິວຕີ້ເດີ. ຄິດຮອດປ້າລຸງຄືເກົ່າ. ເອົາ ເວົ້າ ເວົ້າ ເອົາອອກກ່ອນ ຈັ່ງເວົ້າເບິ່ງ. ບິວຕີ້ເດີ. ບິວຕີ້ເດີ. ຄິດຮອດປ້າລຸງຄືເກົ່າ. ເຮັດຈັ່ງນີ້ລະ ດຽວຊິມັນຈັ່ງງາມ. ບິວຕີ້ອາບນ້ຳແລ້ວບໍ່? ອາບແລ້ວ. ບິວຕີ້ຄິດຮອດພໍ່ບໍ່? ໂດຍ. ໂດຍ. ບິວຕີ້ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບໄຂ່ມົດ. ໄຂ່ມົດມາແຕ່ໃສ? ຊື້ເອົາ. ຊື້ເອົາ. ຊື້ເອົາມາ ປ້າເອື້ອຍແບງ. ປ້າເອື້ອຍແບງ. ຫຼາຍບໍ່? ຫຼາຍ ຫຼາຍ. ຫຼາຍບໍ່? ຫຼາຍຊ່ຳນີ້. ຊ່ຳນະ? ຊື້ 30 ບໍ່? 30 ຈ້ະ. ຖາມປ້າລຸງຢູ່ ຖາມປ້າລຸງຢູ່. ປ້າລຸງຄິດຮອດບິວຕີ້ບໍ່ເຈົ້າ? ຜູ້ຖາມດຽວເບິ່ງຜູ້. ບິວຕີ້ຢາກເຮັດຄລິບ. ເຮັດຄລິບ. ເຮັດຄລິບນຳພໍ່. ເຮັດຄລິບນຳພໍ່. ອ່ະ ພີ່ນ້ອງເອີຍເນາະ ຄືທາງນ້ອງບິວຕີ້ເພິ່ນຢາກເຮັດຄລິບ ຢາກເຂົ້າກ້ອງ ກໍເລີຍມາເຂົ້າກ້ອງພີ່ນ້ອງ ກໍເລີຍມາເຂົ້າກ້ອງ. ແລ້ວກໍທາງບ່າວວຽງເອງກໍມາມື້ນີ້ກໍຄືວ່າເມື່ອຍແດ່ພີ່ນ້ອງເອີຍເນາະ ມາຮອດປະມານ 5 ໂມງ 5 ໂມງເຄິ່ງນີ້ແຫຼະພີ່ນ້ອງເອີຍ ມາຮອດເຮືອນ ແລ້ວກໍນອນພັກຜ່ອນໜ້ອຍໜຶ່ງ ແລ້ວຂຶ້ນມາ ແລ້ວກໍທາງບິວຕີ້ຢາກເຮັດຄລິບ ເພິ່ນວ່າ ສະບາຍດີປ້າລຸງ ວ່າເນາະ ພີ່ນ້ອງເນາະ. ສະບາຍດີປ້າລຸງ. ໂດຍ ເວົ້າແມ່ນ. ໂດຍ. ທັກທາຍ. ຫຍັງ? ເອົາຫຍັງ? ເອົາອົມດິນໄປໃຫ້ພໍ່ຕູ້ບໍ່? ອ່ະ ພີ່ນ້ອງເອີຍເນາະ ກະຄືວ່າບ່າວວຽງກະຊິອອກມາເວົ້າ ແລ້ວກະອອກມາຕອບຄຳຖາມຂອງ FC ເນາະ ຫຼາຍໆທ່ານ ພີ່ນ້ອງເອີຍເນາະ. ຄືມື້ນີ້ແຫຼະພີ່ນ້ອງເອີຍເນາະ ກະ FC ບາງຄົນເນາະ ພີ່ນ້ອງ FC ຫຼາຍ ກະບໍ່ແມ່ນວ່າບາງຄົນດອກພີ່ນ້ອງ ກະຫຼາຍຄົນແຫຼະ ເປັນສຽງດຽວກັນເນາະ. ກະຫຍັງຄືທາງເອື້ອຍມົດເນາະ ເພິ່ນບໍ່ອອກມາຊ່ວຍ ເວົ້າງ່າຍໆຊະ ເພິ່ນບໍ່ມາຊ່ວຍວຽກ ບໍ່ມາຊ່ວຍວຽກເນາະ ແລ້ວກະເຮັດຢູ່ເຮັດກິນເນາະ ບໍ່ສົນ ກະມີແຕ່ເມຍລຸງປອນຫັ້ນ ທາງເອື້ອຍລ່ຳຫັ້ນເນາະ ພີ່ນ້ອງເນາະ ຜູ້ລາວຮູ້ຈັກເຮັດ ຮູ້ຈັກຊ່ວຍເຫຼືອທີມງານເນາະ ພີ່ນ້ອງເນາະ ຮູ້ຈັກຊ່ວຍເຫຼືອທີມງານ ແລ້ວກະຮູ້ຈັກຕ້ອນຮັບ ເວົ້າງ່າຍໆຊະເນາະ ຮູ້ຈັກແຂກຄົນເຂົ້າມາບ້ານມາເຮືອນເນາະ ພີ່ນ້ອງເນາະ. ແຕ່ທາງເອື້ອຍມຸດເພິ່ນວ່າເພິ່ນມີວຽກຫຼາຍ ວ່າມີທຸລະນູ້ນນັ້ນນີ້ ເຮົາບໍ່ໄດ້ໃສ່ໃຈເນາະ ພີ່ນ້ອງເນາະ ແລ້ວແຕ່ເພິ່ນ ມາບໍ່ມາກໍແລ້ວແຕ່ເພິ່ນ. ຄືວ່າຜ່ານໄປໃນຈຸດນີ້ ຜ່ານໄປໃນຈຸດທີ່ວ່າຕັ້ງເສົາເນາະ ພີ່ນ້ອງເນາະ. ແຕ່ວ່າຂັ້ນຕອນຕໍ່ໄປນີ້ ເວົ້າງ່າຍໆ ພີ່ນ້ອງເອີຍເນາະ. ເວົ້າງ່າຍໆ ໃນການເຮັດນີ້ເນາະ ພີ່ນ້ອງເນາະ ກໍຄືວ່າ ນັ່ງລົງລູກ ນັ່ງລົງ ກໍຄືວ່າທາງບ່າວວຽງເອງນີ້ ບໍ່ໄດ້ວ່າໃຫ້ທາງອັນພໍ່ຈ່ອຍເປັນຜູ້ນຳພາ ບໍ່ໄດ້ວ່າເປັນຕົວນຳພາເນາະ ພີ່ນ້ອງເນາະ. ຕາມເຮົາເບິ່ງລາວມື້ນີ້ ຄືລາວເວົ້າຫັ້ນແຫຼະ ໃຈອອກ ພີ່ນ້ອງເອີຍເນາະ. ກໍຄືວ່າລາວໃຈອອກ ໃຈອອກ ເພາະວ່າຄືທາງອັນລຸງປອນມາຫຍັງນີ້ ລາວເວົ້າງ່າຍໆ ລາວກໍບໍ່ເຄີຍເຮັດແດ່ໃນງານກໍ່ສ້າງເນາະ ກໍເຮັດຂອງຕົວເອງ ກໍເສົາໄມ້ເນາະ ຢາກກໍ່ໄປທາງໃດ ຢາກກົງເໜິ່ງໄປທາງໃດກໍກົງແບບນີ້ນະພີ່ນ້ອງ. ແຕ່ວ່າຄືເຮົາເວົ້າຫັ້ນແຫຼະ ໃນເມື່ອເລື່ອງມັນເປັນແບບນີ້ແລ້ວເນາະ ພີ່ນ້ອງເນາະ ບາງເທື່ອບາງທີໃນຂັ້ນຕອນໂຕນີ້ເນາະ ໃນຂັ້ນຕອນໂຕອັນທີ່ວ່າກໍ່ແອວເນາະ ກັບເທຄານນີ້ ທາງບ່າວວຽງເອງກະຊິໄດ້ຊ່ວຍເນາະ ຊ່ວຍກັນ ແລ້ວກະແນະນຳກັນໄປ ແລ້ວກະໃຫ້ແລ້ວໃນຈຸດນີ້ ໃຫ້ແລ້ວໃນຈຸດນີ້ກ່ອນ ພີ່ນ້ອງເອີຍເນາະ. ຖ້າວ່າມັນບໍ່ຄືເນາະ ຖ້າວ່າມັນບໍ່ຄື ຫຼືວ່າມັນຈະເຮັດ ຢ່າປາກລູກ ຢ່າປາກ ຢ່າປາກ. ຮ້ອງເພງໄປເລີຍ. ເອົາ ເວົ້າກັນ ຮ້ອງໃໝ່ກ່ອນ. ນ່າ ແພງເດ້ ແພງເດ້ ອັນນີ້ແຫຼະ ໝາກຫົວໃຈສຳຄັນເດ້ ຫົວໃຈສຳຄັນໃຫ້ພໍ່ສູ້ເດ້. ນັ້ນ ໄອໄປແລ້ວ. ເນາະ ພີ່ນ້ອງເນາະ ຄືວ່າມື້ນີ້ເນາະ ພີ່ນ້ອງເນາະ ທາງອັນພໍ່ຈ້ອຍລາວກໍໃຈອອກ ລາວຢ້ານເຮັດບໍ່ແລ້ວ ຄືວ່າຈະຖອນໂຕ ຖອນໂຕວ່າໃນການອັນນີ້ນະ ເຮັດໃນໂຕນີ້ນັ້ນ ແບບວ່າມາຊ່ອຍເນາະ ພີ່ນ້ອງເນາະ ແຕ່ກໍເຮົາບໍ່ໄດ້ອັນນັ້ນຫຍັງດອກ ພີ່ນ້ອງ ເຮົາແບບວ່າບໍ່ໄດ້ຄິດວ່າຈະ ເຂົາ ແບບວ່າທາງພວກເຂົາພໍ່ຈ້ອຍເປັນຫຼັກເປັນຖານຢູ່ແລ້ວເນາະ ພີ່ນ້ອງເນາະ ເພາະວ່າທຸກສິ່ງທຸກຢ່າງເນາະ ຄືວ່າວຽງເວົ້າຫັ້ນແຫຼະ ທຸກສິ່ງທຸກຢ່າງ ຫຼືວ່າເຄື່ອງມືເນາະ ພີ່ນ້ອງ ເຂົາເຈົ້າກໍບໍ່ໄດ້ມີຫຍັງຢູ່ແລ້ວນະ ພີ່ນ້ອງ ກໍຄືວ່າເຮົາເປັນຄົນຊື້ເນາະ ຄືເຄື່ອງມືມາຫຍັງນີ້ ທາງບ່າວວຽງເອງເປັນຄົນຊື້. ຖ້າສົມມຸດວ່າທາງລຸງປອນເນາະ ຖ້າລາວສູ້ ຖ້າລາວສູ້ ລາວມີຜົນງານ ລາວມີຜົນງານ ລາວເຮັດດີເນາະ ບາງເທື່ອບາງທີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍລາວ ນີ້ ທາງທີ່ບ່າວວຽງຊື້ເຄື່ອງມືເຂົ້າມານີ້ ກໍຄືວ່າອາດຈະຍົກໃຫ້ລາວຫັ້ນແຫຼະ ພີ່ນ້ອງ ຖ້າວ່າລາວສູ້ນະ ພີ່ນ້ອງ ຖ້າວ່າລາວສູ້. ແຕ່ວ່າຄືມື້ນີ້ນະ ບ່າວວຽງອະທິບາຍຫຼາຍຢ່າງເນາະ ໃນຫຼາຍເລື່ອງເນາະ ບາງເທື່ອບາງທີເຂົາເຈົ້າອາດຈະຄິດຢ້ານບໍ່ໄດ້ເງິນຄ່າຊ່າງບໍ ຄືແນວໃດ ພີ່ນ້ອງ ແຕ່ວ່າຄ່າຊ່າງນີ້ນຳບ່າວວຽງນີ້ບໍ່ໄດ້ມີເນາະ ພີ່ນ້ອງເນາະ ກະມີນຳບ່າວລາວຫັ້ນ ເງິນ 6 ລ້ານເນາະ ພີ່ນ້ອງເນາະ ກະມີນຳບ່າວລາວຫັ້ນເງິນ 6 ລ້ານນີ້ແຫຼະ ພີ່ນ້ອງເອີຍ ຄ່າຊ່າງເນາະ ຄ່າຊ່າງເງິນ 6 ລ້ານ ແລ້ວກະຈັ່ງຊິມາບວກລົບຄູນຫານກັນ ພີ່ນ້ອງເອີຍ ຖ້າວ່າຜູ້ໃດເຮັດເນາະ ຖ້າຜູ້ໃດເຮັດ ແລ້ວກະບໍ່ມີໃຜເປັນຫົວໜ້າ ແລ້ວກະບໍ່ມີໃຜເປັນຫົວໜ້າຄຸມນູ້ນນັ້ນນີ້ດອກ ພີ່ນ້ອງເອີຍເນາະ ແຄ່ເຮັດຊ່ອຍກັນ ໃຫ້ມັນແລ້ວໃນຈຸດເລີ່ມຕົ້ນ ພີ່ນ້ອງເອີຍເນາະ ໃຫ້ມັນແລ້ວໃນຈຸດເລີ່ມຕົ້ນນີ້ກະຈັ່ງຊິເຫັນດີເຫັນງາມເນາະ ໃຫ້ແມ່ໆ FC ນີ້ເບິ່ງ ແລ້ວກະ FC ກະໃຫ້ກຳລັງໃຈ ຄືທາງເຮົານີ້ກະບໍ່ໄດ້ຄິດ ແບບວ່າ ນູ່ນນັ້ນນີ້ໄດ໋ພີ່ນ້ອງ ຄືທີມງານໝູ່ຄູ່ທີ່ບ່າວວຽງໄປຊື້ ໄປອັນມາມື້ນີ້ ບ່າວວຽງແຄ່ຊື້ກັບເຂົ້າໄປເນາະ ຊື້ກັບເຂົ້າໄປ ແລ້ວກະຊື້ກັບເຂົ້າໄປ ກະຊື້ນ້ຳເນາະ ກະຊື້ນ້ຳດື່ມ ເຄື່ອງດື່ມນີ້ແຫຼະພີ່ນ້ອງເນາະ ໄປໃຫ້ເພິ່ນກິນ ແລ້ວກະເຕີມນ້ຳເມືອງນ້ຳມັນໃສ່ລົດເພິ່ນໄປເນາະ ເນາະ ກະຄືວ່າຫາເຫື່ອຫາແຮງໄປເນາະ ເນາະ ຫາເຫື່ອຫາແຮງໄປຊ່ວຍກັນພີ່ນ້ອງເອີຍ ເຂົາເຈົ້າກະບໍ່ໄດ້ວ່າຊິເອົາແບບຄ່າເຈາະຄ່າຈ້າງນູ່ນນັ້ນນີ້ດອກພີ່ນ້ອງເອີຍ ຄືວ່າຊ່ວຍກັນ. ບາງເຂດເນາະ ບາງເຂດທີ່ວ່າເປັນເຂດຂອງໝູ່ເພື່ອນເນາະ ເຮົາກໍໄປຊ່ວຍ ແລ້ວກະບາງເທື່ອຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນມີນ້ຳໃຈ ເພິ່ນກໍສາມາດໃຫ້ທີມງານເຮົາ ກໍຄືເຄີຍເຫັນນີ້ແຫຼະພີ່ນ້ອງເນາະ ເພິ່ນກໍແບ່ງປັນເນາະ ເນາະ ແບ່ງປັນທີມງານເຮົາແຕ່ລະຄົນ ແຕ່ລະຄົນພີ່ນ້ອງເອີຍເນາະ. ແຕ່ວ່າສຳລັບເຂດນີ້ນະ ສິ່ງທີ່ບ່າວວຽງເຮັດໄປນີ້ກະ ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເນາະ ຄືທາງແມ່ຄິມເພິ່ນກະຄິດຖີ່ຖ້ວນແລ້ວລະພີ່ນ້ອງເນາະ ວ່າໃຫ້ມັນໄປແບບນີ້ແບບນີ້ເນາະ ທາງແມ່ເພິ່ນກະວາງຫຼັກການມາເນາະ ເນາະ ກະຄືວ່ານັ້ນແຫຼະ ໃຫ້ທາງລຸງປອນນີ້ມີງານເຮັດ ຂາຍຖ່ານແມ່ນຢູ່ ເຮັດຖ່ານກະ ເຈົ້າເຮັດມານີ້ ເຮັດມາກອງໄວ້ເນາະພີ່ນ້ອງ ມັນບໍ່ໄດ້ໄລ່ເງິນ ມັນບໍ່ໄດ້ຂາຍປຶບປັບບາດດຽວພີ່ນ້ອງເນາະ. ອັນນີ້ຄືວ່າເຮົາເຮັດ ແລ້ວກະຄືພໍທາງເຮັດຖ່ານເນາະ ມື້ນັ້ນ ແລ້ວກະໄດ້ບອກຢ່າເນາະ ຄືທາງເຂົາລຸງປອນໄດ້ຈັກ ແຕ່ເຂົາ ພໍ່ຈ້ອຍກໍບໍ່ໄດ້ຂວັດ ໄປລົງນຳກັນເຕົາແລກກໍບໍ່ໄດ້ຂວັດນຳ ເບິດເຕົາສອງກໍບໍ່ໄດ້ຂວັດນຳ ແລ້ວກໍໄປເອົາລົງອີກນຳເຕົາໜຶ່ງນີ້ກໍບໍ່ໄດ້ຄ່ອຍເຮັດວຽກນຳອັນທາງເຂົາເອື້ອຍລ່ຳຫັ້ນນະ ທາງເຂົາເອື້ອຍມົດນະ. ແລ້ວກະຄືວ່າຊິຢ່າເຮັດບໍ່ ບໍ່ມີທຶນມີຮອນນະ ບໍ່ຢາກເຮັດນຳບໍ່ ຄືວ່າແນວໃດພີ່ນ້ອງເອີຍເນາະ. ແຕ່ວ່າເຮົາກໍບໍ່ເຂົ້າໃຈໃນເຂົາເຈົ້າ ແຕ່ວ່າມັນເປັນເລື່ອງຂອງເຂົາເຈົ້າແຫຼະ ບ່າວວຽງເອງກໍບໍ່ຢາກໃສ່ໃຈປານໃດຫັ້ນນະ. ແຕ່ວ່າໃນຈຸດນີ້ ໃນຈຸດເຮັດເຮືອນນີ້ ເປັນຫຼັກແທ້ໆ ກໍຄືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ເຮົານີ້ແຫຼະພີ່ນ້ອງເອີຍ ມອບໃຫ້ທາງບ່າວວຽງແກ້ໄຂໂຕນີ້ໄປເນາະ. ແລ້ວກະຄືທາງເຂົາລຸງປອນມາຫຍັງນີ້ກໍຊ່ວຍເນາະພີ່ນ້ອງ ຊ່ວຍກັນເນາະ ຊ່ວຍກັນ. ຖ້າເຮັດຄ່າຊ່າງນີ້ໄດ້ແນ່ນອນເນາະ ບໍ່ມີວ່າຊິບໍ່ໄດ້ ເຮັດຫຍັງບໍ່ໄດ້ເນາະພີ່ນ້ອງເນາະ. ຂະໜາດຢູ່ຊື່ເພິ່ນກໍຍັງໃຫ້ຫັ້ນນະພີ່ນ້ອງ ຢູ່ຊື່ເພິ່ນກໍຍັງໃຫ້ ຖ້າເຮົາເຮັດ ຖ້າເຮົາໄດ້ລົງມືເຮັດ ໃນເມື່ອເຮົາຮູ້ຢູ່ແລ້ວເນາະ ໃນເມື່ອເຮົາຮູ້ຢູ່ແລ້ວວ່າມີຢູ່ແລ້ວຄ່າຊ່າງ ຖ້າເຮົາເຮັດແລ້ວ ເຮົາເຮັດສຳເລັດນີ້ໄດ້ເນາະ. ຖ້າເຮົາເຮັດງານນະ ເຮົາເບິ່ງຜົນງານ ແລ້ວກະຖ້າງານມັນເດີນເນາະ ເຮົາກະສາມາດໃຫ້ເບີກເງິນເບີກຫຍັງໄປໃຊ້. ຖ້າງານມັນບໍ່ເດີນ ເຮົາກະບໍ່ສາມາດເນາະພີ່ນ້ອງເນາະ. ແຕ່ວ່າສິ່ງທີ່ເຮົາກ້າເຮັດ ກ້າຮັບ ກະແບບວ່າທາງແມ່ເພິ່ນກະຕາມໃຈທາງເຮົາແດ່ພີ່ນ້ອງເນາະ. ຄືທາງແມ່ເພິ່ນກະບໍ່ໄດ້ວ່າຫຍັງຫຼາຍ ເພິ່ນກະຕາມໃຈທາງເຮົາ ແລ້ວກະແລ້ວແຕ່ເຮົາເຮັດນະ ເຮົາເຮັດໄປແບບໃດກະແລ້ວແຕ່ເຮົາເຮັດ ຂໍໃຫ້ມັນຢູ່ດີ ຝົນບໍ່ຮົ່ວບໍ່ຫຍັງ ໃຫ້ມັນໂອເຄຫັ້ນນະພີ່ນ້ອງ. ເຮັດອອກມາໃຫ້ມັນໂອເຄ ໃຫ້ມັນດູດີຂຶ້ນມາ ແລ້ວກະພໍໃຫ້ທາງພໍ່ຕູ້ແມ່ຕູ້ເພິ່ນເນາະ ມີຫ້ອງນ້ຳຫ້ອງໃນໃຊ້ ນູ່ນນັ້ນນີ້ກະ ມັນກະຊິອັນນັ້ນແຫຼະເພິ່ນວ່າເນາະ. ບໍ່ໄດ້ເຖິງຂັ້ນວ່າເຮັດໃຫ້ມັນງາມແບບຫຼູຫຼາອະລັງການເນາະ ເຮັດຕາມງົບປະມານ ເວົ້າງ່າຍໆຊະພີ່ນ້ອງເອີຍ ຕາມງົບປະມານຂອງແມ່ເພິ່ນວາງໄວ້ເນາະ ເພງເນາະ. ແຕ່ວ່າມັນຊິເບິດເທົ່າໃດນັ້ນ ຄືວ່າແຕ່ລະບິນ ແຕ່ລະບິນນີ້ ຢ່າງຄືມື້ນີ້ເນາະ ເພງເນາະ ຢ່າງຄືມື້ນີ້ກະ ເຮົາເລີ່ມ ເວົ້າງ່າຍໆຊະ ຈຸດເລີ່ມເຂົ້າໄປເຮືອນພໍ່ຕູ້ແມ່ຕູ້ນີ້ ທຸກສິ່ງທຸກຢ່າງເນາະ ສົມມຸດວ່າ ເຮົາຄິດໄລ່ເບິ່ງວ່າສິ່ງຂອງມາຫຍັງມາຫຍັງເຮົາຊື້ເຂົ້າໄປເນາະ ເພງເນາະ ຫຼືວ່າອັນນັ້ນນີ້ນີ້ ເຮົາກະໄດ້ຈົດໄວ້ຫັ້ນແຫຼະພີ່ນ້ອງ ລວມບິນໄວ້. ຖ້າວ່າບ້ານແມ່ຕູ້ເພິ່ນແລ້ວ ບ້ານພໍ່ຕູ້ເພິ່ນແລ້ວເນາະ ເຮົາກະຈະສາມາດຄຳນວນເບິ່ງວ່າບ້ານຫຼັງນີ້ມັນຈະເບິດເທົ່າໃດພີ່ນ້ອງເອີຍເນາະ. ແຕ່ວ່າໃນການທີ່ວ່າໂຕນີ້ພີ່ນ້ອງເອີຍເນາະ ໃນການທີ່ວ່າຈະເຮັດນີ້ ໂຕຂັ້ນຕອນໃນການກໍ່ແອວ ຫຼືວ່າອັນນັ້ນນີ້ແຫຼະພີ່ນ້ອງ ມັນກໍຕ້ອງໃຫ້ມັນສຳເລັດໂຕນີ້ແຫຼະ ບ່າວວຽງຈັ່ງຊິໄດ້ໄລ່ເບິ່ງໄມ້ເນາະ ໄລ່ເບິ່ງໄມ້ ວ່າມັນຊິເບິດໄມ້ເທົ່າໃດ ເບິດໄມ້ຈັກເສັ້ນ ແລ້ວກະມັນຈະມີແປ້ນເຊີລານຳ ມັນຈະມີແປ້ນເຊີລາ ແລ້ວກະມີສັງກະສີເນາະ ພຽງເນາະ ເຄື່ອງມຸງມັນຫັ້ນແຫຼະພີ່ນ້ອງເອີຍ. ດຽວເຮົາຈະໄລ່ເບິ່ງໄມ້ກ່ອນເນາະ ຂັ້ນຕອນແລກໆນີ້ ຖ້າວ່າມັນແລ້ວໃນໂຕນີ້ ແຕ່ວ່າເຮົາບໍ່ພາເວົ້າໃນຈຸດນັ້ນ ໃຫ້ມັນຜ່ານຈຸດນີ້ໄປກ່ອນ. ແຕ່ກໍຂໍຂອບບຸນຂອບຄຸນ FC ຫຼາຍໆຄົນ ຫຼາຍໆທ່ານເນາະ ພຽງເນາະ ເພິ່ນຍັງໃຫ້ກຳລັງໃຈໃນຊ່ວງນີ້ ຍອດວິວເນາະ ພຽງເນາະ ເວົ້າງ່າຍໆຊະ ຍອດວິວ ເພິ່ນບໍ່ຢາກເບິ່ງເລື່ອງແບບນີ້ແລ້ວລະ ເວົ້າງ່າຍໆຊະເນາະ ກໍມີແຕ່ວ່າຜູ້ເພິ່ນໃຫ້ກຳລັງໃຈຫັ້ນແຫຼະພີ່ນ້ອງ. ມື້ນີ້ກໍຊິມີທີມງານໄປ ກະມີບ່າວບອດ ບ່າວໄພ ບ່າວຈ້ອຍເນາະ ບ່າວລາວກັບເມຍ ແລ້ວກໍໂຕບ່າວວຽງ ແລ້ວກໍລຸງປອນ ພໍ່ຈ້ອຍເນາະ ຊິຊ່ວຍກັນແດ່ເນາະ. ທັງລູກຂອງເອື້ອຍມຸດກໍຫາກໍມາ ເດັກນ້ອຍ ເວົ້າງ່າຍໆຊະ ເດັກນ້ອຍເນາະ ເຮົາບໍ່ໄດ້ຖືສາ ກັບພໍ່ລຸງຫັ້ນສອງຄົນເນາະ ພີ່ນ້ອງ ມາຍໍຊ່ອຍເນາະ ມາຫາມເສົາຊ່ອຍ ແລ້ວກະສຳເລັດໄປ ຕັ້ງເສົາມາຫຍັງສຳເລັດໄປ ເທປູນມາຫຍັງໃສ່ຕີນມັນສຳເລັດໄປ ແລ້ວກະມື້ອື່ນນີ້ມີແຕ່ວ່າໄປກໍ່ ເວົ້າງ່າຍໆຊະເນາະ ກໍ່ແອວ ໄປແປງລະດັບ ແລ້ວກໍ່ແອວໃຫ້ມັນແລ້ວເບິດທຸກຢ່າງ ແລ້ວຈັ່ງມາ ເຮົາຈັ່ງເທຄານເນາະ ພີ່ນ້ອງເນາະ ເທຄານໄວ້ ກໍ່ແອວເທຄານເນາະ. ຈັ່ງໃດກະຝາກນຳ FC ຫັ້ນແຫຼະ ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ຊ່ວງນີ້ກະຍອດວິວຫຼັກຮ້ອຍພີ່ນ້ອງເອີຍເນາະ ມັນໄກ ນ້ຳມັນກະແພງພີ່ນ້ອງເອີຍເນາະ. ກະເຮົາບໍ່ໄດ້ຕິເດ້ ບໍ່ໄດ້ຕິທີມງານ ທີ່ວ່າທີມງານສົມມຸດວ່າເພິ່ນໄປຊ່ວຍມື້ນີ້ແລ້ວນີ້ ເຮົາກະຖືວ່າຂອບບຸນຂອບຄຸນແຫຼະ ໝູ່ຄູ່ເນາະ ພຽງເນາະ ເພິ່ນໄປຊ່ວຍມື້ນີ້ແລ້ວນີ້ກະຖືວ່າໂອເຄແລ້ວພີ່ນ້ອງ. ແຕ່ມັນເປັນໜ້າທີ່ຂອງເຮົາ ແລ້ວກໍເປັນວຽກຂອງເຮົາ ເຮົາກໍໄປຫັ້ນຄູ່ມື້ຫັ້ນນະ. ບ່າວວຽງໄປກໍແຕ່ລະມື້ກໍຕ້ອງໄປຫັ້ນ ແລ້ວກໍຕ້ອງຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເພີນໆໄປພີ່ນ້ອງເນາະ. ກໍຊິເລັ່ງງານໃຫ້ມັນແລ້ວກ່ອນຍາມດຳນານີ້ແຫຼະພີ່ນ້ອງ ເພາະວ່າຖ້າມັນບໍ່ແລ້ວກໍ ຮະ ເອົາໃຫ້ເພິ່ນເດ້ແຜ່ນ ໃຫ້ປະຕູເດ້. ໂດຍ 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 ເອົາ ໃຜຊິເວົ້າໄປຊັ້ນ ປະຕູໃຫ້ໄດ້. ເດັກ ຢ່າເອົາເງິນຫຼາຍ. ໂດຍ ຖ້າແມ່ຕູ້ເພິ່ນຝາກເງິນມາກ່ອນ. ຄຳລູກຂີ້ດື້ນະ ເພິ່ນບໍ່ໃຫ້. ຈຸບໆ ປ້າລຸງກັນ ກັນຊິໄປນະ ບາຍບາຍກ່ອນ. ຄົນບໍ່ມີແຂ້ວນະ. ຄືຫົວອຸ່ນແທ້ ຫົວຄືອຸ່ນແທ້ນີ້. ຢ່າເຮັດ ຢ່າເຮັດ. ເບິ່ງຖ່າຍຮູບກ່ອນ. ເຮັດແນວໃດ ເຮັດຊິຢູ່. ຄັກແທ້. ເບິ່ງແມ່ເອີ້ນຫຍັງນະ ໄປເບິ່ງຢູ່ຊ່ອງແມ່ເອີ້ນຫຍັງ. ຢ່າເຮັດ ມັນມີແຕ່ໃບຄວາຍແລ້ວ ເອົາບໍ່ໃບຄວາຍ. ຮະ ມັນບໍ່ມີນີ້ ເງິນເບິດໃດ ເງິນພໍ່ເບິດໃດນະ ໄວ້ເຕີມນ້ຳມັນມື້ອື່ນນີ້ ໄວ້ເຕີມນ້ຳມັນມື້ອື່ນເນາະ ໄວ້ເຕີມນ້ຳມັນມື້ອື່ນ ຢ່າເຮັດ. ແລ້ວພໍ່ໃຫ້ພໍ່ຈົບຄລິບກ່ອນ ຢ່າເຮັດ. ເອົາ ພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍ ກະມີແຕ່ວ່ານີ້ແຫຼະ ຊີ້ແຈງໃຫ້ FC ຟັງເນາະ ຖ້າວ່າຜິດພາດກະຕ້ອງກາບຂໍໂທດຂໍອະໄພນຳແມ່ໆ FC ໝູ່ໄປຊ່ອຍນີ້ກະດີໃຈເນາະພີ່ນ້ອງເນາະ ໝູ່ໄປຊ່ອຍນີ້ກະດີໃຈ ຖືວ່າມີແຕ່ວ່າຕິດຕາມກັນຕໍ່ໄປພີ່ນ້ອງເອີຍ ຊິແລ້ວຫຼືບໍ່ແລ້ວເນາະ ຊິສຳເລັດຫຼືບໍ່ສຳເລັດພີ່ນ້ອງ. ບ່າວວຽງເອງກະຢາກໃຫ້ມັນແລ້ວກ່ອນຍາມເຮັດນາ ເພາະວ່າເຮົາບໍ່ມີໃຜຫັ້ນນະ ເຮົາບໍ່ມີຄົນ ຖ້າຍາມເຮັດນາ ບ່າວວຽງກໍຕ້ອງໄປເຮັດໄຮ່ໄຖນາ ແລ້ວກໍຈະແລ່ນອອກໄປຖ່າຍຄລິບແດ່ ມັນໄກແບບນັ້ນ ມັນກໍຊິບໍ່ທ່ວງບໍ່ທັນ. ແຕ່ວ່າຖ້າສົມມຸດເຮົາໄດ້ເຮັດນາແລ້ວນີ້ກໍຕັ້ງໃຈ ສົມມຸດວ່າເຮັດນາອີ່ຫຼີນີ້ກໍຊິປະມານອັນເດືອນໜຶ່ງພີ່ນ້ອງເອີຍເນາະ ເພາະວ່າສອງຄົນເດ້ ກັບແມ່ນ້ອງບິວຕີ້ນີ້ກໍຍາກນ້ອງບິວຕີ້ແດ່ພີ່ນ້ອງເອີຍເນາະ. ສອງຄົນກໍຈະປະມານເດືອນໜຶ່ງກໍໜ້າຈະສຳເລັດພີ່ນ້ອງເອີຍເນາະ. ເຮົາກໍອາດຈະຫາຄົນຊ່ວຍນຳຫັ້ນແຫຼະພີ່ນ້ອງເອີຍເນາະ ຫາຄົນຊ່ວຍແລ້ວກໍຈ້າງຄົນນຳຫັ້ນແຫຼະພີ່ນ້ອງເອີຍ. ຖ້າວ່າຜິດພາດກໍ ຕ້ອງກະຂໍໂທດຂໍອະໄພເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະ ບ່າວວຽງກໍຊິລ່ຳລາພໍ່ແມ່ພີ່ນ້ອງໄປ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເນາະ.